ເລື່ອຍ ເຈິງແຕ່ແລະນີ້ ແຕ່ບັນດົງ. ອໍ ຊື້ມາແຕ່ບັນດົງພຸ້ນ. ໂອ້ ອັດສາບເລີຍເຈົ້າເນາະ. ອັດສາບເລີຍ. ລົດເຮົາມັນແຫ້ງ. ຖ້າວ່າເຈົ້າໄດ້ເມຊົນເຜົ່າບຣູນີ້ ມີໄດ້ກິນອັນນີ້ມີແລ້ວໄດ໋. ໂອ້ ເຈົ້າຕ້ອງໄດ້ກິນອັນນີ້ຈັ່ງແລ້ວ ຈັ່ງເປັນແກ້ວເປັນດອງ. ແກ້ວດອງສອງຊັ້ນກັນ. ຈັ່ງແລ້ວ. ສະບາຍດີຕາມເຄີຍທຸກຄົນ. ມື້ນີ້ຂ້ອຍຍັງຢູ່ລະຫວ່າງການເດີນທາງທຸກຄົນນະ ຈາກບ້ານຕານາງ ຊິມຸ່ງໜ້າໄປສູ່ບ້ານລະເຕີງ ບ້ານລະເຕີງ ເມືອງເຊໂປນ ແຂວງສະຫວັນນະເຂດ. ອັນນີ້ຄືຈຸດຊົມວິວຂອງໝູ່ບ້ານນະ. ຫຼັງຈາກເຮົາມາແຕ່ບ້ານຕານາງ ຫຼືເຮົາຊິມາແຕ່ບ້ານລະເຕີງກໍຕາມ ມາຢູ່ຈຸດທີ່ຂ້ອຍຢູ່ນີ້ຄື ມີຮູ້ຈັກວ່າເຂົາເອີ້ນພູໄປເລີຍທຸກຄົນ. ເປັນຈຸດຊົມວິວທີ່ງາມນະ. ໃນເມື່ອກ່ອນຈະເປັນສວນມັນຕົ້ນຂອງເຂົາແຫຼະແຖວນີ້ ສວນມັນຕົ້ນ ສວນກ້ວຍເຂົາເຈົ້າ. ພີ່ນ້ອງບ້ານລະເຕີງເຮົານີ້ມີເນື້ອທີ່ທຳການຜະລິດຫຼາຍນະ. ກ່ອນຊິເຮົາໝູ່ບ້ານລະເຕີງນີ້ ຂ້ອຍພາທຸກຄົນມາຊົມວິວເບິ່ງທຳມະຊາດທີ່ງາມໄປອີກສະຖານທີ່ແຫ່ງໜຶ່ງຂອງເມືອງເຊໂປນທຸກຄົນເອີຍ. ກໍມີເຄີຍມີໄກ ເສັ້ນທາງແຖວນີ້ເປັນເສັ້ນທາງລາດຢາງລຽບຮ້ອຍ ໄປໄດ້ທັງລະດູແລ້ງ ແລະກະລະດູຝົນທຸກຄົນເອີຍ. ເອົາ ເລີ່ມມັກໃນການທ່ອງທ່ຽວຊົມທຳມະຊາດ ມັກໃນການທ່ອງທ່ຽວຊົມຮີດຄອງວັດທະນະທຳຂອງພີ່ນ້ອງເຜົ່າບຣູ ເດີນທາງມາສາຍພີ້ແຫຼະ ຕາມສາຍທາງໄປຈຸດສຸມລະໂກ. ຕໍ່ໜ້າໄປນີ້ເຂົາຊິເອີ້ນວ່າຕາແສງລະໂກເດ້. ເອົາ ແຖວນີ້ມີແຕ່ປ່າໄມ້ ປ່າກ້ວຍປ່າ ແລ້ວກໍປ່ານາງເລົາ ປ່າແຂມ. ພຸ້ນແຫຼະເສັ້ນທາງ ເຫັນບໍ່ ບ່ອນທີ່ຂ້ອຍຈອດລົດພຸ້ນ ເປັນເສັ້ນທາງລາດຢາງເລີຍເດີວ່າໄດ໋. ສຳເລັດຢູ່ໃນປີ 2017-18 ແຫຼະ ເສັ້ນທາງສາຍນີ້. ພູມສັນຖານເຮົາ ພູຕົວນັ້ນຈະເປັນພູທີ່ໃຫຍ່ເດ້ ຂັ້ນກາງລະຫວ່າງຕາແສງຊຽງຮົມ ຕາຊຽງຮົມ ໄປເລີບຸ ປຸ ຫ້າມມາຟາກ ເພິ່ນຈະເປັນເຂດລະໂກແຫຼະ ສາຍພູຕົວນັ້ນ. ເຮົາຕໍ່ໜ້າໄປ ຖ້າເຮົາໄປພຸ້ນແລ້ວ ມັນຊິມີຝົນຝອຍ ຝົນຕົກເດ້ ຢູ່ເຂດຊາຍແດນຫວຽດນາມ. ເຫັນບໍ່ ສາຍນ້ຳໝອກຄວັນຕວດໆຢູ່ພຸ້ນນະ ຕາມສາຍພູນະ ເປັນເຂດຊາຍແດນຫວຽດນາມ. ເຂດນັ້ນຝົນຈະຕົກທຸກຄົນນະ ເຂດຊາຍແດນ. ມື້ນີ້ເຮົາຊິເດີນທາງໄປເລື້ອຍໆ. ກ່ອນຊິເດີນທາງກໍພາທຸກຄົນມາຊົມສວນແຄມຊາວບ້ານ ຊົມທຳມະຊາດ ທິວທັດທຳມະຊາດທີ່ທຸກຄົນເຍອະໄປທ່ຽວ ທຸກຄົນເຍອະເຫັນ ກໍເລີຍຈອດລົດຣີວິວທຳມະຊາດເທີ. ອັນນີ້ຄືປ່າກ້ວຍປ່າເດີນີ້ ແມ່ນເໝິດແລ້ວ ມີຜູ້ເລີປຸເດີນີ້ນະ. ຢູ່ລຸ່ມກໍເປັນກົກແຂມແດ່ ມັນຕົ້ນເຂົາເຈົ້າຮື້ໄປແລ້ວ. ໄປສອງຄົນມື້ນີ້. ສະບາຍດີ ມື້ນີ້. ໂອ້ ເປັນຈັ່ງໃດ? ຝົນຕົກ ໂອ້ ຄັກໆໆ ບັນຍາກາດງາມຫຼາຍ. ຝົນຕົກເນາະເຂດນີ້ເນາະ. ວ້າຍ ເປັນສີ ມາວັນນີ້ນີ້ຝົນຝອຍຍິບໆໆ ໄດ້ມານີ້ໄດ໋. ຖ້າວ່າເຮົາຫຍັບໄປເລີຍຮອດຊາຍແດນຫວຽດນາມນີ້ ທາງເປະມີຂີ້ຕົມໄດ໋. ໂອ້ ຢ່າມັນລຸຍ ຖືວ່າຄຸ້ມຄ່າທຸກຄົນເອີຍ. ຄຸ້ມຄ່າກັບບັນຍາກາດ. ຄອບເມມາຈັກມື້? ໂອ້ ຄອບ ໂອ້ ເຜື່ອໄວ້ສອງສາມມື້ພຸ້ນໄດ໋. ສອງສາມມື້ເນາະ. ແຕ່ວ່າເຮົາເລາະຖ່າຍຄລິບນີ້ມື້ໜຶ່ງກໍຕາມ. ສອງຄລິບເອົາໄວ້ພິເສດ. ສອງມື້ໄວ້ພິເສດ. ອົດເອົາ ເມືອຈັ່ງນຳ. ເສັ້ນທາງແຖວນີ້ເຮົາ ໃນການເດີນທາງສະດວກສະບາຍທັງໜ້າຝົນ ແລ້ວກໍໜ້າແລ້ງນະ. ນີ້ນາງເລົາທຸກຄົນເອີຍ ອາຫານການກິນຈາກທຳມະຊາດນີ້ ມາຫັກເອົານາງເລົາມາກິນນີ້ກະ ຊ້ຳຊິແກງ ຊ້ຳຊິໜຶ້ງຊິຕົ້ມ ແລ້ວແຕ່ເຮົາຢາກກິນ. ອັນນີ້ເສັ້ນທາງ ເປັນເສັ້ນທາງລາດຢາງ ຄົດໂຄ້ງໂງເງໄປເລີຍ. ນີ້ ພູນີ້ເຕັມໄປດ້ວຍປະໜໍ່ໄມ້ ສ່ວນຫຼາຍກໍເປັນໄມ້ພຸງ ແລ້ວຊາວບ້ານລະມາເອົາໄມ້ພຸງໄປຈັກສານ ກະບຸງກະຕ່າ ຂານ ສານກະພ້າ ກະດົງຟັດ ກະດົງເຄິງ ທຸກຄົນນີ້. ໂອ້ ນີ້ທຳມະຊາດນະ. ໂດນໆ ຂ້ອຍຈະໄດ້ພາທຸກຄົນມາສຳຜັດວິຖີຊີວິດ ແລ້ວກະວິວທຳມະຊາດແຖວນີ້ເທື່ອໜຶ່ງ. ແຖວນີ້ແມ່ນທັນລົກມັນຕົ້ນແຖວນີ້ນະ. ລາຄາມັນກໍມີຄ່ອຍດີເປີເລີແຖວນີ້. ຄືປ້າຍບ້ານນະ ບ້ານລະເຕີງນີ້. ໂອ້ ບ້ານລະເຕີງເປັນບ້ານໜຶ່ງທີ່ທຳມະຊາດງາມ ງາມດ້ວຍພູຜາປ່າໄມ້ ງາມດ້ວຍທິວທັດທຳມະຊາດ. ເຂດຊຸມຊົນ ເຂົາໃຫ້ຫຼຸດຜ່ອນຄວາມໄວໄດ໋. ໂອ້ ນີ້ເລີ່ມເຂົ້າໝູ່ບ້ານແລ້ວທຸກຄົນເອີຍ. ເຖິງແລ້ວນະ ທີ່ຂ້ອຍໄປໄດ້ມາ ບ້ານລະເຕືອງ. ບ້ານລະເຕືອງເປັນບ້ານດຽວກັນກັບໜອງມອມ. ບ້ານນີ້ງາມເດ້ ທຳມະຊາດ ບ້ານເຮືອນເຂົາເຈົ້າກະຕັ້ງເລາະຕາມແຄມທາງແບບລຽບງ່າຍ ລຽບງ່າຍເລີຍ. ນົກເອີຍ ນົກເຂົາຂອງເຮົາເກົ່າກ່ອນ. ປາກະ ກະລະ ບ້ານສວນກະລະ ບ້ານສວນ ບ້ານສວນ ຈຸລະ ຈຸລະ ພໍຢູ່ໃນເຕີບ ມາຢາມພໍ່ເຖົ້າ. ແມ່ນ ຊິກັບແລ້ວນີ້ກະ. ຮະ ຊິກັບແລ້ວ? ໂອ້ ມື້ໄວແທ້. ໂອ້ຍ ຢ່າວ່ານອນກ່ອນ ມາໄດ້ຢູ່ມື້ແລ້ວ? ມາມື້ວັນສຸກ ຕອນແລງວັນສຸກ. ມາວັນສຸກ ສອງຄືນແລ້ວເນາະ. ສອງຄືນແລ້ວ. ໄປໃສ ໂຕຊິໄປໃສ? ຊິເລາະໄປເລື້ອຍໆ ຮອດສະແລນ. ເຂົ້າແລ້ວ ບ້ານອາຫໍນີ້ ເອົາແລ້ວ ເອົາແລ້ວ ເຂົາເຮັດລະປຶບໄດ໋. ກິນແລ້ວ ກິນນຳເຂົາແລ້ວ. ກິນແລ້ວ ງ່ອຍບະລ່ອງແລ້ວ ເຮັດແລ້ວກັບອັນບຸນແຍ່ແລ້ວ ບຸນແຍ່ແລ້ວ. ເອີ ໂອ້ ບໍ່ພາດແລ້ວເພິ່ນ ເຮັດກັບບຸນແຍ່ແລ້ວ. ເອີ ຫົວໜ້າໃຫຍ່. ອໍ ມາແຕ່ລ້ຽງແບ້ແລ້ວນີ້. ໂອ້ ຢູ່ແຕ່ບ້ານ ບ້ານແບ້ແລ້ວເນາະ. ບ້ານແບ້. ບ້ານແບ້ ໄດ້ທັງໂຫດທັງອັນນັ້ນພ້ອມອັນນີ້. ພຸ້ນ ໄປເບິ່ງມາສ່ຽວນະ. ເອີ ອີຄູນະ ອໍ ຫຍິບເອົາໄໝ. ໂອເຄ ສ່ຽວກະເລີ. ເອີ ຫຍິບເອົາໂລດ ໜຶ້ງກິນຄັກເລີຍ. ອາເລື່ອຍ ເຈິ້ງແຕ່ແລະນີ້ ແຕ່ບ້ານດົງ. ອໍ ຊື້ມາແຕ່ບ້ານດົງພຸ້ນ. ໂອ້ ອັດສາບເລີຍເຈົ້າເນາະ. ອັດສາບເລີຍ. ລົດເຮົາມັນແຫ້ງ ເຮັດເລີຍ ເມືອບ້ານເລີຍນີ້. ຜູ້ຍິງຊ່ຳຂັບທາງຍາກ ຜູ້ຍິງຂັບທາງຍາກພ້ອມ. ໂອ້ ຍອມຮັບ ຍອມຮັບ ຍອມຫຼາຍເດີ. ເດີ ຜູ້ ເອົາເດີ ເດີ ເອົາຕົ້ນໄມ້ເຮັດເບກເລີຍ. ບ້ານສວນພໍ່ເອີຍ. ເອີ ບ້ານສວນ. ເອີ ຄືຫຼາຍແທ້. ເຈົ້າແມ່ນ ເຮົາຄິດວ່າຄອບຄົວບໍ່ແມ່ນ. ຮະ ແຕ່ເຈົ້ານະ ໄຫນ. ເອີ ເອີ ຊິຫອມ ກວຍພີ້ແຫຼະ ກວຍພີ້ພະນາຍແມ່ນ. ຟັງສຽງເຂົາກໍຮູ້ຈັກແຫຼະ. ເອີ ນາຍ ເສຍໄປເສີຍນະ. ໄປຂາຍ ຂາຍເປັນ ເມືອບ້ານ ເມືອບ້ານໂຕພຸ້ນ. ມັດ ໂອ້ ລູກເຂີຍມາຢາມລາວນີ້ ເຮີລູກເຂີຍເນາະ. ບໍ່ໄດ້ເຮີ ລູກເຂີຍໄປຊື້ເອົາ ລູກເຂີຍຊື້ເອົາ. ເອີ ຊື້ ພໍ່ເຖົ້າກໍຢູ່ບໍ່ມີ. ເອີ ເຈົ້າເອົານີ້ເຮີລູກເຂີຍ ລູກເຂີຍກໍເອົາເງິນເຮີເຈົ້າ ປ່ຽນກັນ. ເຈົ້າເອີ້ນຜັກຫຍັງຈານ? ຂ້ອຍວ່າຜັກບົວໄດ໋ ຂ້ອຍວ່າ ແຕ່ເພິ່ນວ່າບໍ່ແມ່ນ. ມັນມີໄດ້ແມ່ນຜັກບົວເດ້. ເອີ ແຕ່ວ່າກິນມັນຄືກັນ ໄດ໋ ຜັກນາງຄູ ຜັກອີຄູ ອັນນີ້ໄດ໋. ພີ່ນ້ອງຊາວໄທເຂົາເອີ້ນຜັກຫອມແບງອັນນີ້. ເອີ ພີ່ນ້ອງຊາວໄທ ຜັກຫອມແບງ. ເອີ ກິນຢູ່ຄືກັນເນາະ. ພາສາປາໂກະກະໂດເຂົາເອີ້ນວ່າອາກ້ຽວ. ໂອ້ ອາກ້ຽວ. ແຖວນີ້ເຂົາເອີ້ນສະກ້ຽວ. ສະກ້ຽວ. ຫອມເອີຍ ຄືກັນກັບຜັກບົວເປະເລີຍ. ຊ້ຳບໍ່ຫອມແມ່. ໂອ້ ຊິເອົາເມືອ ຄົນລະຢ່າງນະ. ຊິເອົາເມືອຂາຍບໍ່ນີ້ນະ ເມືອປູກບໍ່ເອີຍ? ເມືອຂາຍ. ຂາຍ. ອໍ ເອົາເມືອລະເຮັດເປັນມັດ ມັດລະຂາຍຕະຫຼາດເຊໂປນ. ຕະຫຼາດເຊົ້າເດ້. ປາດ ເຮົາມັນກໍປັບໝາກສິບພຸ້ນແລ້ວ. ເອີ ແນວມັນເລີຍ. ໂຕນີ້ລະໄປໃສ່ລາບບໍ່ອາຈານ? ໃສ່ລາບ ໃສ່ລາບ ໃສ່ກ້ອຍແຊບໝົດ. ອໍ ໂອ້ ເອົາໄປໂລະກິນກະແຊບ. ໜຶ້ງ ໜຶ້ງກະແຊບ. ຫວານເນາະ. ກິນກັບແຈ່ວນ້ຳຜັກ ຕຳແຈ່ວກະຄັກ. ເອີ ນີ້ແຫຼະ ຜັກປອດສານພິດ. ເອີ ໂອ້ ສາວມອມມາຢູ່ພີ້ມື້ນີ້ເນາະ ຍິ້ມຊິໄດ້ເລີຍ. ໂອ້ ເຮັດສົບແດງເລີຍມື້ນີ້. ເອີ ຊ່ວຍເອື້ອຍແກະ. ເອີ ຊ່ວຍເອື້ອຍແກະວ່າຊະ. ມາຊ່ວຍເອື້ອຍ. ເອີ ເສຍເມືອບ້ານແກງທະເມະ. ເອີ ບ້ານແກງຫົວປາ. ແກງທະເມະ. ບໍ່ແມ່ນແກງທະເມະ ແກງຫົວປາ. ບໍ່ແມ່ນຜັກບົວ ລືມຊື່. ຜັກຫອມແບງ. ຜັກຫອມແບງ. ຜັກອີຄູ ຜັກອີຄູ. ແຄ່ນເວົ້າສຸພາບກໍຜັກນາງຄູ. ຜັກນາງຄູ. ເອີ ເປັນເລີເຂົາຈະເອີ້ນຜັກນາງຄູ ມັນເປັນຄູ ເປັນຄູນີ້ ໂອ້ ໜຶ່ງມັນເປັນຄູເລີຍນີ້ ເຈົ້າສັງເກດເບິ່ງໂລດນີ້. ໂຕນີ້ນີ້ ອັນນີ້ກໍເປັນຄູຄືກັນ. ຂີ້ເດ້ ຂີ້ ແຕ່ວ່າມັນໃຫຍ່ ມັນຍັງຊິຫຼົ່ນເນາະ. ໂອ້ ສ່ວນຫຼາຍມັນຈະຍັງເຫຼືອຢູ່ເປັນຄູ ເປັນຄູແບບນີ້ແຫຼະ ນີ້ໆ. ເຂົາເອີ້ນຜັກນາງຄູ. ຜັກນາງຄູ. ອັນນີ້ນີ້ ຖ້າວ່າເຈົ້າໄດ້ເມຊົນເຜົ່າບຣູນີ້ ມີໄດ້ກິນອັນນີ້ມີແລ້ວໄດ໋. ໂອ້ ເຈົ້າຕ້ອງໄດ້ກິນອັນນີ້ຈັ່ງແລ້ວ ຈັ່ງເປັນແກ້ວເປັນດອງ. ເອີ ແກ້ວດອງສອງຊັ້ນກັນ ຈັ່ງແລ້ວຫັ້ນ. ເອີ ໄດ້ກິນໂຕນີ້. ຖ້າມີກິນອັນນີ້ນີ້ ໄປນຳດຽວລະ ຂຶ້ນລົດ ຂີ່ລົດຮ່ວມກັນບໍ່ໄດ້. ເອີ ຕ້ອງໄປຄັນເພີຄັນມັນ. ຂີ່ລົດໂດຍສານ ຄັນກິນນຳກັນອັນນີ້ນະ ຄັນກິນນຳກັນອັນນີ້ແລ້ວນະ ກິນຜັກນາງຄູຮ່ວມກັນແລ້ວ ຖືວ່າໄປນຳທາງໄດ້ ຂີ່ລົດນຳກັນໄດ້. ຮີບກິນ ພໍໄດ້ ຮີບກິນ. ເຈົ້າກິນທ່າໂລດ ຄັນເຈົ້າຈະໄດ້ເມ. ຮີບກິນ. ຄັນເຈົ້າຈະໄດ້ເມຊົນເຜົ່າບຣູ ກິນທ່າໂລດ. ໂອ້ຍ ແມ່ເຮັດຄັກເນາະ ສູບເກາະພ້ອມ ຕຸ້ຍ ຕຸ້ຍ ແລ້ວກໍປ້າ ຖືວ່າສຸດເດັກແຫຼະ. ບໍ່ໄດ້ໄປຫາຊ້ອນປາບໍ່ມື້ນີ້ມອມ? ໜາວເນາະ ອາກາດມັນມືດຄຶ້ມຢູ່. ອໍ ບໍ່ ບໍ່ໄດ້ໄປໃສເລີຍ. ຖ່າຍຄລິບຢູ່ບໍ່ດຽວນີ້ນະ? ບໍ່ໄດ້ຖ່າຍສອງສາມມື້ແລ້ວ. ເອົ້າ ໄມ່ໄດ້ຖ່າຍສອງສາມມື້ແລ້ວ ມັນບໍ່ມີຍອດວິວ ຂີ້ຄ້ານເນາະ. ເອົ້າ ແນວນັ້ນນີ້ແຫຼະ ຍອດວິວຕົກ. ແມ່ນ. ນ້ອງມອມ ມາມື້ເລີກກໍເຫັນເພິ່ນເວິນຢູ່ນີ້ແຫຼະ. ໂຊກດີແລ້ວບໍ່ປີນີ້ ມີຂ່າວດີແລ້ວບໍ່? ບໍ່ມີ ຍັງບໍ່ມີຜູ້ມາລົມຢູ່. ນ້ອງສາວນີ້ໂສດຫຼາຍປີແທ້. ຄົນຕະກອງ ຄົນຕະກອງ ຕະກອງຕະຫຼອດເລີຍເນາະ ຕະກອງຫຼາຍປີ. ເຂົາວ່າຕະກອງ ຕະກອງລະຄືສາວໂສດ ມີແຕ່ສ້າງຄອບຄົວ ເຂົາເອີ້ນວ່າຕະກອງ. ຊິເອົາເມືອບ້ານແກງຫົວປາ ເອົາເມືອຂາຍຢູ່ຕະຫຼາດເຊົ້າເຊໂປນ. ເອົ້າ ພີ່ນ້ອງເມືອງເຊໂປນ ຖ້າລັດຊື້ລົດຢູ່ພຸ້ນ. ອັນນີ້ລະດັບ 40-50 ພັນນີ້ເນາະ ຊ່ຳນີ້ໄດ້ແລ້ວຊ່ຳນີ້. ຖ້າເປັນເງິນບາດກໍລະດັບ 100 ບາດແລ້ວຊ່ຳນີ້. ເອົາເມືອເຂົາເຈົ້າຊິມັດເປັນມັດເປັນມັດ. ບ້ານລະເຕີງນີ້ມີສັນຍານໂທລະສັບບາງຈຸດບາງບ່ອນ ຕັ້ງຢາຍລົງພຸ້ນແຫຼະ. ບ້ານເຮືອນນີ້ເປັນບ້ານຂອງຊົນເຜົ່າຕຣີນະ ພາສາຫວຽດເຂົາເອີ້ນວ່າ ເຢັນຕົກວັນກ່ຽວ ທຸກຄົນ. ນີ້ແຫຼະເຮືອນເອກະລັກດັ້ງເດີມຂອງເຜົ່າຕຣີນະ ແບບນີ້. ຫຼືເຮົາໄປບ້ານຫວຽດນາມ ປະເທດຫວຽດນາມກໍແບບນີ້ແຫຼະ ທີ່ຢູ່ຕາມເຂດຫ່າງໄກສອກຫຼີກ ເຂດພູດອຍຂອງຫວຽດນາມ ເຮືອນເຂົາແບບນີ້ແຫຼະ. ແຕ່ວ່າບ້ານເຂົານະ ຈະແຕກຕ່າງກັບບ້ານເຮົາ ເອກະລັກຂອງເຂົາກໍມີຕ່າງຫາກ. ເດ້ ເຮືອນນ້ອງມອມເພິ່ນຢູ່ພີ້. ເຮົາມາບ້ານມື້ນີ້ງຽບເຫງົານະ. ໂອ້ ແຫ້ງອຸ້ຍພ້ອມ ແຫ້ງອຸ້ຍ ບ້ານເຈົ້າເລີຍ. ມັນໜາວເນາະ. ໄຄແຕ່ຝົນບໍ່ຕົກ ຄັນຝົນຕົກແຮ່ງໜາວ. ຄັກໄດ໋ ຍາມຮ້ອນມາກໍຊົນຮົ່ມເຊົາເຢັນນີ້ແຫຼະ ເຂົາເອີ້ນວ່າກົກໝາກຕ້ອງ. ໂອ້ ປຸແນວນັ້ນເລີຍຜັກເຈົ້າເນາະ. ເອົາມຸງໂກບໄວ້ໃນຜັກເຂົານະ ເຂົາເຈົ້າຈະເຮັດຮ່າງໄວ້. ນີ້ຄືຊານເຂົາ. ຕາຈ້າລະແວດເຈົ້າ. ອໍ ຕາໄມ້ລະຄືຫວາຍ. ເຂົາເຈົ້າກໍປຸມາໂບບຕາມປາຍຊານນີ້ນະ ປຸໃຫ້ມັນຂຶ້ນພຸ້ນລະ ກົບມາມີພຸ້ນໃດ໋. ອັນນີ້ຈະເປັນໂສມຖ່າຍເດີ ບ້ານລະເຕີງນີ້ມີວິດຖ່າຍ ມີໂສມຖ່າຍລະ ກະຖືວ່າພັດທະນາ ມີການປ່ຽນແປງຂຶ້ນໄປ ຕ່າງຈາກປີກ່ອນໆ. ປີກ່ອນໆນີ້ມີວິດຖ່າຍເດ້. ອັນນີ້ພາກລັດເຮົາໄດ້ສະໜອງທໍ່ ສະໜອງຫົວວິດໃຫ້ຊາວບ້ານ ແລະ ຊາວບ້ານນີ້ກະເຮັດເອງບາດນີ້ ຊື້ຊີມັງມາກະປູພື້ນ ແລ້ວກະຫາແປ້ນຫາເພິ່ນມາອ້ອມເອົາ ມຸງສັງກະສີເຊີ ກະຖືວ່າມີການປ່ຽນແປງ. ນີ້ ອັນນີ້ຈະເປັນຜັກເຂົາເຈົ້ານີ້ ເອົາມຸງມາໂກບເອົາ ຢ້ານໄກ່ຕອດ. ນີ້ເດ້ ອັນນີ້ນີ້ຕີນລົດ ຕີນລົດຈັກ. ເກີດຜົນປະໂຫຍດຫຼາຍເດ້. ອັນນີ້ຄືພູມປັນຍາຊາວບ້ານ ດີກວ່າປະໃຫ້ມັນຮົກ ປະໃຫ້ມັນເປັນຂະຫຍະທຸກຄົນນີ້. ເອົາມາປີນທາງໃນມັນອອກ ແລ້ວກໍປູກຜັກໄດ້ສະບາຍ. ປູກຜັກໂບ້ເຊີ ປູກຜັກເສີມເຊີ. ເດ້ ຫວາຍເຂົາເຈົ້າ ແຖວນີ້ມີຫວາຍຂົມແຖວນີ້. ເຂົາເອີ້ນວ່າຕະໝ້າຍ ພາສາບຣູເອີ້ນ. ເບິ່ງກໍຟືນເຂົາ ແມ່ຍິງໄດ້ຫາຟືນ. ອັນນີ້ໝາກກະບົກ ແຕ່ລະປີ ແຕ່ລະປີຊາວບ້ານທັບໝາກກະບົກຂາຍກໍໂລໜຶ່ງ 10 ປາຍພັນນີ້ແຫຼະ ກໍມີລາຄາມີສູງທຸກຄົນ. ຫາ ດັງໄຟຟິງ ສະແງດເນາະພໍ່ເນາະ. ດັງໄຟຟິງ ຟິງໄຟ ແຫ້ງອຸ້ຍ. ຍາມເຊົ້ານີ້ເຕັມຢູ່ນີ້ເນາະ. ຍາມເຊົ້າ ຍາມເຊົ້າ ຍາມແລງ ເຝົ້າໄຟແລ້ວ ແລ້ວຮູດເຂົ້າເຫາະເຂົ້າໄຮ່ ແລ້ວເຮັດໄຮ່ເຮັດສວນ ແລ້ວກໍພັກຜ່ອນຢູ່ເຮືອນ ສານຄອງ ສານກະບຸງກະຕ່າເນາະ. ຜູ້ຍິງກະອີເມະກະເອົາຫຼານ. ສອນໜ້າບ້ານເຂົາເຈົ້າສະອາດງາມນີ້ພຸ້ນ. ພຸ້ນ ສວນຜັກນີ້ ຢູ່ຊານເລີຍສວນຜັກນີ້. ບ້ານສວນ. ພັກຜ່ອນເນາະ ມື້ນີ້ເນາະ ພັກຜ່ອນຢູ່ເຮືອນ. ໂອ້ ຄວາມດຸໝັ່ນຂອງເຂົາເຈົ້າ ໜ້າທີ່ລູກສະໃພ້ນີ້ຄືເອົາຟືນມາເຕັມກອງຕາລາງເຮືອນ ເພື່ອສະດວກສະບາຍໃນການແຕ່ງຢູ່ຄົວກິນ. ແມ່ຍິງຊົນເຜົ່າຕ້ອງດຸໝັ່ນທຸກຄົນ. ໂທ້ ພາສາເຈົ້າເອີ້ນຫຍັງອັນນີ້? ດຽວ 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 ດຽວລະຢາ ກອກເນາະ. ເກາະ. ອໍ ເກາະ. ບັດຢາເດ? ຢາຫືດ. ຫືດ. ອໍ ງວຍຫືດ. ງວຍຫືດ. ໂອ້ ບັດກິນນ້ຳກະງວຍຄືກັນບໍ່? ເອີ ງວຍ. ອໍ ກິນນ້ຳກະງວຍເດີ. ເອີ ງວຍເດີ. ອີ່ພໍ່ອາຍຸຈັກປີແລ້ວປີນີ້? ເຮົາ ກໍເຮົາບໍ່ຢາກ ເຮົາລືມເດ້. ມີຈື່ປີເກີດເລີຍ. ເຮົາ ຕະດັງກະໝໍເກີດ. ຕະດັງກະໝໍເກີດ. ມີແຕ່ຢູ່ໄປເລື້ອຍໆ ຢູ່ຕາມມື້ຕາມເວັນໄປເນາະ. ຕະດັງໜຶ່ງອາຍຸມາແຫຼະ ມາແຫຼະເນາະ. ຕະດັງມາແຫຼະໜຶ່ງ. ໂອ້ ຈັ່ງຊີ້ເດ້ ຄົນຍຸກຕະກີ້ ຍຸກບູຮານຕະກີ້ແຫຼະ ເຂົາເຈົ້າຈະມີໄດ້ຈື່ວັນເດືອນປີເກີດ ແລ້ວກໍມີສຳມະໂນຄົວໃນຕະກີ້ ເຂົາຈື່ແຕ່ວ່າປີທາງໄຮ່ຢູ່ຫັ້ນ ເກີດກະໝໍຕານເຫາະໃນເຫາະກີ້ ຕະດັງໜຶ່ງ ຕານຕູມໃນຕູມກີ້ ເຂົາເຈົ້າຈື່ແຕ່ປະເພດນັ້ນ ເຂົາເຈົ້າຈະມີຈື່ວັນເດືອນປີເກີດ. ສະນັ້ນ ຫຼາຍໆຄົນທີ່ເກນອາຍຸ 60 ປາຍປີຂຶ້ນໄປ ເຂົາເຈົ້າຈະບໍ່ໄດ້ຈື່ອາຍຸຂອງຕົວເອງ. ອາຍຸເຮົາໄດ້ 9 ປີ ອໍ 90 ປີ 90 ເນາະ. ແຕ່ເກົ່າບ້ານນີ້ກໍຕັ້ງຢູ່ນີ້ບໍ່ແຕ່ເກົ່າ? ບ້ານຕັ້ງຢູ່ນີ້. ເອີ ແຕ່ອີ່ພໍ່ມາຢູ່ແລ້ວກໍຢູ່ນີ້ເນາະ. ພໍ່ແມ່ເຮົາໄດ້ຢູ່ຄືນນີ້ ມັນ ຢູ່ລຸ່ມເລີຍ ລຸ່ມ ປຸບໆໆນີ້. ໂອ້ ສະແດງວ່າບ້ານນີ້ກໍໃຊ້ເວລາມາຫຼາຍຟ້າຫຼາຍປີໄດ້ 60 50 60 ປີເນາະ. ແຕ່ກ່ອນສົງຄາມບໍ່? ກວ່າ ເອີ ກ່ອນສົງຄາມ ກ່ອນສົງຄາມເນາະ. ເອົາເຮັດ ຝຣັ່ງປົກຄອງ ແຕ່ສະໄໝຝຣັ່ງປົກຄອງ. ເຮັດຕຸ້ຍ ອີ່ພໍ່ເຮັດເອງບໍ່ດຽວນີ້? ຕາບຶມ ເຮັດຕາບຶມ ຕາບຶມ ເຮັດເອງ. ເອົາຫຍັງເຮັດ? ເອົາກໍເຈົ້າວ່າຫາງຕະແລກ ກະດູກ ກະດູກຄວາຍ ກະດູກຄວາຍ ຂວັດເອົາເນາະ. ໂອ້ ຜູ້ບາງຄົນເອົາຂີ້ດິນ ເອີ ຂີ້ດິນ ເອົາຂີ້ດິນແລ້ວກໍ ບ້ານນີ້ ຂີ້ດິນໜຽວໆຫັ້ນ ຂີ້ດິນແບບເຂົາປັ້ນໝໍ້ປັ້ນແຫະເນາະ. ເອີ ເພິ່ນເຮັດເອງ ມັນ ກໍອ່ອນນະມີ. ອໍ ໂຕ ມາແຕ່ເອົາບຸນບໍ່ນີ້ນະ? ບໍ່ ມາແຕ່ບ້ານນີ້. ອໍ ບ້ານແກລງນີ້ ມາແຕ່ບ້ານແກລງ. ໂອ້ ຂັດເອົາເດີ ງ່ອຍໆເລີຍເນາະ.